ເມື່ອບໍ່ດົນມານີ້ ນັກທຸລະກິດກໍ່ສ້າງຂົວທາງຂະໜາດກາງ ແລະ ຂະໜາດນ້ອຍໃນລາວທ່ານໜຶ່ງ ໄດ້ກ່າວຕໍ່ຜູ້ສື່ຂ່າວເອເຊຍເສລີວ່າ ປັດຈຸບັນນີ້ກຸ່ມນັກທຸລະກິດພວກຕົນບໍ່ກ້າຮັບໂຄງການກໍ່ສ້າງຂົວທາງທີ່ເປັນເງິນງົບປະມານຂອງລັດ ເນື່ອງຈາກວ່າໂຄງການຕ່າງໆທີ່ເປັນເງິນງົບປະມານຂອງລັດຖະບານນັ້ນ ມັກຈະມີການເບີກຈ່າຍຊ້າ ແລະ ທັງແກ່ຍາວເວລາໄປຫຼາຍເດືອນ, ບາງຄັ້ງກໍກິນເວລາເປັນຫຼາຍປີ ຈຶ່ງສາມາດເບີກຄ່າໃຊ້ຈ່າຍໃຫ້ບໍລິສັດຮັບເໝົາໄດ້ ພາຍຫຼັງທີ່ໂຄງການກໍ່ສ້າງສຳເລັດລົງ. ດັ່ງນັກທຸລະກິດກໍ່ສ້າງຂົວທາງ ຜູ້ຂໍສະຫງວນຊື່ທ່ານໜຶ່ງ ໄດ້ກ່າວໃນວັນທີ 30 ເມສາ ທີ່ຜ່ານມານີ້ວ່າ: ແມ່ນແລ້ວ ກໍບໍ່ກ້າຮັບແຫຼະ ຍ້ອນວ່າມັນກໍແລ້ວແຕ່ນະ ຍ້ອນວ່າຄັນເງິນງົບຂອງ ເງິນຊ່ວຍເຫຼືອຂອງຈາກປະເທດຄືຍີ່ປຸ່ນ ຫຼືວ່າຫວຽດນາມ ເຮົາຮັບໄດ້ຢູ່ ແຕ່ວ່າຄັນເງິນງົບຂອງລັດຖະບານ ມັນແບບວ່າມັນອອກເງິນ ຄັນເຮົາ 2 ປີ ເຮົາເຮັດແລ້ວ 2 ປີ 3 ປີພຸ້ນແລ້ວ ເຮົາຈຶ່ງເອົາໄດ້. ທ່ານກ່າວຕື່ມວ່າ ຖ້າເປັນໂຄງການກໍ່ສ້າງທີ່ເປັນງົບປະມານຈາກຕ່າງປະເທດ ອັນທີ່ເອີ້ນວ່າ ການຊ່ວຍເຫຼືອການພັດທະນາທາງການ ຫຼື ODA ກໍຍັງພໍພິຈາລະນາໄດ້. ສຳລັບຂອງລັດຖະບານນີ້ ເຖິງວ່າມີການເບີກຈ່າຍຕາມກຳນົດເວລາກໍຕາມ, ແຕ່ການເບີກຈ່າຍແຕ່ລະຄັ້ງກໍບໍ່ງ່າຍ ເພາະຕ້ອງໄປຕິດຕໍ່ພົວພັນຫຼາຍບ່ອນ, ກວ່າຈະໄດ້ເງິນກໍລ່ອຍຫຼໍໄປໝົດແລ້ວ, ສຸດທ້າຍກໍບໍ່ໄດ້ກຳໄລຫຍັງໝົດ ແລະ ເສຍເວລາໄປຊື່ໆ. ເມື່ອທ້າຍປີ 2014 ຜ່ານມານີ້ ລັດຖະບານຂາດງົບປະມານສຳລັບກໍ່ສ້າງໂຄງຮ່າງພື້ນຖານຢ່າງໜັກ, ລັດຖະບານຈຳຕ້ອງຕັດສິນໃຈໂຈະໂຄງການພັດທະນາຂະໜາດໃຫຍ່ຫຼາຍໂຄງການ. ຍ້ອນບັນຫານີ້ເອງ ຈຶ່ງເຮັດໃຫ້ບັນດາບໍລິສັດກໍ່ສ້າງຂົວທາງຂະໜາດກາງ ແລະ ຂະໜາດນ້ອຍຈຳນວນຫຼາຍ ບໍ່ກ້າຮັບໂຄງການພັດທະນາທີ່ເປັນເງິນງົບປະມານຂອງລັດ.